ລາວໄດ້ສົ່ງພະນັກງານຄູຝຶກ ແລະ ນັກກິລາເຂົ້າຮ່ວມ. ນີ້ເພິ່ນວ່າສາຍພິນນັ້ນສຽງດັງຟັງມ່ວນ ເພາະຄຳນວນຖືກຕ້ອງ ບໍ່ມີກ້ອງເກັ່ງຍານ. ໄປເອີຍ ລູກບໍ່ທັນໄປໂຮງຮຽນເທື່ອບໍ່? ລູກຄືກັບເດິກແທ້ ແມ່ນໃຜມາສົ່ງ? ໂອ້ຍ ສຸຖາມຫຼາຍເທາະ. ໄມເອີຍ ລູກຮູ້ລູກຫັ້ນນາຫຼາຍໆປີລະ ຕັ້ງແຕ່ລູກຂຶ້ນມາວຽງຈັນ ລູກບໍ່ກັບຄືນໄປຕາມອີກບໍ່? ແມ່ ໂທລະສັບລູກນະເກົ່າຫຼາຍລະໃດ໋ ລູກຢາກໄດ້ໜ່ວຍໃໝ່. ແມ່ບໍ່ທັນມີເງິນເທື່ອ. ໂອ້ຍ ແມ່ກໍເປັນຈັ່ງຊີ້ແຫຼະ ລູກຂໍຫຍັງບໍ່ເຄີຍໄດ້ຈັກຢ່າງ. ບໍ່ຕ້ອງເຮັດແຫຼະ ໃສ່ບົງໃສ່ບາດນະ. ຕູ້ຄຳ ຕູ້ຄຳຢູ່ເຮືອນບໍ່? ຕູ້ຄຳ ຕູ້ຄຳບໍ່ສະບາຍຫວາ? ຕູ້ຄຳບໍ່ສະບາຍ ແມ່ຕູ້ຄຳ ແມ່ຕູ້ຄຳຊ່ວຍແດ່ ແມ່ຕູ້ຄຳບໍ່ສະບາຍ. ໂທຫາລູກເລີຍ. ນ້ອງໄມ້ຫວາ? ນ້ອງໄມ້ກັບບ້ານດ່ວນ ແມ່ຈະບໍ່ສະບາຍ.